ບໍ່ໄດ້ຄິດຢາກໃຫ້ລູກເອົາຜົວເອົາຫຍັງບໍ່ແມ່? ໃຫ້ມັນເອົາ ມັນບໍ່ມັກ. ມັກມີຢູ່ຄົນມັກເນາະ ໃຫ້ໄປເອົາ ໄປຢູ່ເຮືອນຜົວ ມັນບໍ່ມັກ. ມີອັນລາວແຄນີ້ ພໍ່ລາວເສຍຕາຍປະນີ້ກໍ ລາວກໍບໍ່ໄດ້ເຫັນໜ້າພໍ່ເລີຍບໍ່? ໂດຍ. ໂອ້ ມັນບໍ່ຮູ້ ຍັງນ້ອຍຫັ້ນ. ຍັງນ້ອຍ ໄດ້ບໍ່ປີໜຶ່ງ? ບໍ່ໄດ້ເອົາຜົວໃໝ່ບໍ່ເຈົ້າກະ? ເອົາກໍຢ້ານເຂົາບໍ່ໄດ້ຮັກແພງລູກ. ອໍ ລ້ຽງຜູ້ດຽວສະບາຍ. ໂດຍ. ໂອ້ຍເນາະ ພາຍກະບຸງກະຕ່າ ໄປຫາຢູ່ຫາກິນບໍ່ ຫຼືວ່າຫາກະມາອັນນີ້ເນາະ? ໂດຍ. ຫາກະມາບໍ່ ຫຼືວ່າກຳລັງໄປແມ່? ເຈົ້ານະກຳລັງຊິໄປຫາບໍ່? ກຳລັງຊິໄປ. ກຳລັງຊິໄປ. ໂດຍ. ເອົາ ໂອເຄຊະພີ່ນ້ອງເນາະ. ເອົາ ມື້ນີ້ກະຖືວ່າເປີດພາບມານີ້ ພູດຄຸຍກັບທາງແມ່ນ້ອງດອກແຄກ່ອນພີ່ນ້ອງເນາະ. ສ່ວນຫຼາຍນີ້ເຮົາກະສຳພາດແຕ່ທາງນ້ອງດອກແຄ ແຕ່ວ່າຜູ້ເປັນແມ່ນີ້ຍັງບໍ່ໄດ້ເຄີຍພີ່ນ້ອງເນາະ ມີແຕ່ຖາມພໍຄ່າວໆ ແລ້ວກະຜ່ານໄປ. ມື້ນີ້ກະມາເປີດໃຈ ພູດຄຸຍກັບລາວກ່ອນມື້ນີ້ພີ່ນ້ອງເນາະ. ຫຼັງຈາກເຮົາເຂົ້າມາຕິດຕາມໄດ້ໄລຍະໜຶ່ງເນາະ ທາງນ້ອງເພິ່ນກະ ຫຼືວ່າທາງຄອບຄົວເນາະ ກໍຖືວ່າມີຂ່າວດີເຂົ້າມາເລື້ອຍໆເນາະພີ່ນ້ອງເນາະ. ເອົາ ກະຍິນດີນຳເນາະພີ່ນ້ອງເນາະ. ກະທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ ຢູ່ໜ້າບ້ານເຮືອນຊານຂອງທາງນ້ອງຫຼໍ່ແຄເນາະພີ່ນ້ອງເນາະ. ແຕ່ວ່າທາງນ້ອງເພິ່ນນີ້ບໍ່ຢູ່ເນາະ. ມື້ນີ້ກໍເລີຍ ເອົາ ຖືໂອກາດນີ້ກໍຖາມທາງແມ່ລາວກ່ອນມື້ນີ້ພີ່ນ້ອງເນາະ. ໂອ້ຍ ເປັນຈັ່ງໃດອັນນີ້ເນາະ. ເອົາ ໂອ້ ບັນໄດນີ້ກໍເນາະ ເຈົ້າບໍ່ເຮັດອັນນີ້ນະ? ຂ້ອຍເຮັດໃໝ່ແລ້ວນີ້. ອັນນີ້ເຈົ້າເຮັດໃໝ່ບໍ່? ໂດຍ. ໂອ້ ເນາະ ບໍ່ຮູ້ ບໍ່ຮູ້ເຮັດ. ບໍ່ ຄັນວ່າມີໄມ້ 48 ເນາະ. ໂດຍ. ໄມ້ 48 ໃນຕາລາງນີ້ບໍ່ມີບໍ່? ຈັກນັ້ນກໍເຮັດແບບງ່າຍໆນະພີ່ນ້ອງ ມັນກໍຊິຊົງຊິໄຄກວ່ານີ້ແດ່ເນາະ. ອັນນີ້ເພິ່ນເຮັດບັນໄດແບບດັ້ງເດີມເນາະ. ໂດຍ. ເອົາ ນັ່ງຫັ້ນແຫຼະແມ່ເອີຍ. ເອົາ ສະບາຍດີແມ່ເດີ. ສະບາຍດີ ສະບາຍດີ. ໂອ້ ໂດຍ ໂດຍ. ເນາະ ເບິ່ງເດີ ເຮົາໜີບໄມ້ແດ່ ອັນນ່າ ດອກແຄບໍ່ຢູ່ເນາະ. ໂດຍ. ເອົາ ບັດນີ້ກໍຊິໄປໃສກໍເຈົ້ານະ? ໄປສວນ. ໄປສວນໃສນະ? ໄປສວນກ້ວຍ. ໄປໄກພຸ້ນ? ບໍ່ໄດ້ໄກຊ່ຳໃດ. ອໍ ໂທ້ ກໍຊິຕາມໄປພຸ້ນບໍ່ເຈົ້າກະ? ໂດຍ. ອໍ ໄດ້ຫຍັງໄປອັນນັ້ນນະ? ຊິເຮັດຫຍັງອັນນະ? ນີ້ໃສ່ຜ້າໂລມນີ້. ອໍ ນີ້ໃສ່ຜ້າບໍ່? ໂດຍ. ໂອ້ ເບິ່ງໂລມກໍໝົດເພແລ້ວ. ໂດຍ ໂດຍ. ເນາະ ເອົາ ເບິ່ງກ່ອນຊະພີ່ນ້ອງເອີຍ. ເຈ້ ຈະກິນແລ້ວບໍ່ເຂົ້າ? ກິນແລ້ວ. ໄດ້ຫຍັງກິນເຂົ້າ? ກິນໄກ່. ກິນໄກ່. ກິນໄກ່ ຕົ້ມໄກ່ບໍ່? ໂດຍ. ໂອ້ ເອົາແລ້ວນີ້ເນາະ. ໂອ້ ເນາະ ເຮືອນລາວກໍອັນນີ້ພີ່ນ້ອງ ຢ່າງນີ້ແດ່ຈັກໜ້ອຍ. ເອົາ ເບິ່ງເດີ ເຮົານັ່ງນຳແຊະເດີ. ເອົາ ພີ່ນ້ອງເອີຍ ນັ່ງຫຼິ້ນນຳລາວກ່ອນຈັກໜ້ອຍ. ເຮົາລືມຊື່ເຈົ້າ ໄດ້ຊື່ແນວໃດເກາະ? ຊື່ຕານ້ອຍບໍ່? ຊື່ອັນນີ້ ຊາຍ. ຊື່ຊາຍບໍ່? ໂດຍ. ແຕ່ວ່າເປັນຜູ້ຍິງເນາະ. ໂດຍ. ຊື່ຊາຍແຕ່ວ່າເປັນຜູ້ຍິງ. ອາຍຸເທົ່າໃດແລ້ວເຈົ້າ? ໂອ້ຍ ໄດ້ແລ້ວ 70. 70 ປີ. ໂດຍ. ໂອ້ ໂອ້ 70 ປີກໍຖືວ່າຍັງແຂງແຮງຢູ່ເດ້ນີ້ເນາະ. ໂອ້ ແຂງແຮງຫຍັງ ກໍເຮັດວຽກກໍແຮງເລີຍລູກເອີຍ. 70 ປີນີ້ສ່ຳ 60 ບໍ່ ສ່ຳແມ່ບໍ່ຊຽງໄດ້ນີ້ພີ່ນ້ອງ ສ່ຳກັນນັ້ນແຫຼະ. ເອົາແມ່ຢູ່ບ້ານກະ ແມ່ເຈົ້ານັ້ນ. ໂດຍ. ຢູ່ລຸ້ນດຽວກັນນີ້ແຫຼະ ເຮົາເບິ່ງນີ້ກະ ມັນບໍ່ໄດ້ເຮັດວຽກເນາະ. ແມ່ເຈົ້າ. ໂອ້ຍ ຊິເວົ້າວ່າຊ່າງເຮັດວຽກໜັກກວ່ານີ້ອີກ ໜັກ ຊິປະມານລຸ້ນດຽວກັນນີ້ແຫຼະ ພີ່ນ້ອງ ເບິ່ງແລ້ວກະວ່າລຸ້ນຕັ້ງແຕ່ຫຍັງເກາະ ສົງຄາມຄັ້ງທີສອງເນາະ. ໂດຍ. ລຸ້ນດຽວກັນຫັ້ນແຫຼະ ພີ່ນ້ອງ ວ່າເຮົານີ້ເປັນລູກຊາຍຫຼ້າເດ້. ເປັນລູກຊາຍຫຼ້າ ແຕ່ບໍ່ແມ່ນລູກຊາຍໂທນດອກ. ປ້າ ຮ້ອນເນາະ ມື້ນີ້ກະ ຮ້ອນເອົ້າ. ຍາມນີ້ກໍຍາມຮ້ອນແຫຼະ ລູກເອີຍ. ອັນເຈົ້າຢູ່ນຳກັນນີ້ສອງຄົນນີ້ກໍແຕ່ເຫິງນະບໍ່ແມ່ ຢູ່ເຮືອນຫຼັງນີ້ນະ? ໂດຍ ແຕ່ເຫິງແລ້ວ ແຕ່ແມ່ລະຈົງພໍ່ລະຕາຍປະ. ໂອ້ ອັນນ້ອງ ອັນດອກແຄນີ້ ພໍ່ລາວເສຍຕາຍປະນີ້ກໍ ລາວກໍບໍ່ໄດ້ເຫັນໜ້າພໍ່ເລີຍບໍ່? ໂດຍ. ໂອ້ ມັນບໍ່ຮູ້ ຍັງນ້ອຍຫັ້ນ. ຍັງນ້ອຍ ໄດ້ບໍ່ປີໜຶ່ງ? ໄດ້ຊ່ຳ 2 ປີ. 2 ປີ ແຕ່ວ່າບັດ ລາວບັດຍັງບໍ່ຮູ້ແຫຼະວ່າພໍ່ເນາະ ຍັງນ້ອຍຢູ່ເນາະ. ເຕັມທີ່ກໍປະມານ 2 ເຖິງ 3 ປີນີ້ຊິຮູ້ຢູ່ ຮູ້ຄວາມຢູ່ເນາະ. ໂດຍ. ແຕ່ວ່າຫຼັງຈາກນັ້ນເຈົ້າກໍບໍ່ໄດ້ມີຜູ້ໃໝ່ເລີຍບໍ່? ໂດຍ. ບໍ່ໄດ້ເອົາຜົວໃໝ່ບໍ່ເຈົ້າກະ? ເອົາກໍຢ້ານເຂົາບໍ່ໄດ້ຮັກແພງລູກ. ອໍ ລ້ຽງຜູ້ດຽວສະບາຍ. ໂດຍ. ສະບາຍ ບໍ່ໄດ້ໃຜເຍາະແຍະຫັ້ນ. ເອົາແຕ່ຜົວໃໝ່ ເຂົາບໍ່ໄດ້ຮັກແພງລູກ. ໂດຍ. ຢ້ານລູກທຸກ. ຄັນວ່າເອົາຜົວໃໝ່ມາບັດ ຖ້າວ່າຄືຖ້າມີລູກນຳກັນອີກຄົນໜຶ່ງ ບັດລູກຜູ້ກັບຜົວເກົ່ານີ້ບັດຊິ ເຂົາເຈົ້າຢ້ານບໍ່ແພງເນາະ. ແມ່ນ. ຫຼັງຈາກນັ້ນນະ ເຈົ້າກໍບໍ່ໄດ້ມີຜົວອີກເລີຍເນາະ? ໂດຍ. ບໍ່ໄດ້ເອົາອີກເລີຍເນາະ? ໂດຍ. ຫຼືວ່າຍັງຊິເອົາຢູ່ບໍ່? ໂອ້ຍ ເຮີ້ຍ ຢູ່ນຳລູກ. ຮະ? ຢູ່ນຳລູກແລ້ວ ເຖົ້າຊ່ຳນີ້ບໍ່ໄດ້ຄິດເລີຍລູກເອີຍ. ຢ້ານວ່າເນາະ. ເນາະ ເອົາ ຢູ່ນຳລູກນຳເຕົ້າຫັ້ນແຫຼະເນາະ. ໂດຍ. ທາງລູກກໍຖືວ່າຂະຫຍັນເນາະ ຊ່ອຍຄອບຄົວດີເນາະ. ໂດຍ. ທາງນ້ອງດອກແຄກະ ເຈົ້າກໍບໍ່ໄດ້ຄິດຢາກໃຫ້ລູກເອົາຜົວເອົາຫຍັງບໍ່ແມ່? ໃຫ້ມັນເອົາ ມັນບໍ່ມັກ. ອໍ ມັກມີຢູ່ ຄົນມັກເນາະ ໃຫ້ໄປເອົາ ໄປຢູ່ເຮືອນຜົວ ມັນບໍ່ມັກ. ມີຢູ່ແມ່ນບໍ່? ມັນບໍ່ມັກແບບນັ້ນ ປະແມ່. ແມ່ນ ເຮົາກໍເຄີຍຖາມມັນ ລາວຢູ່ຕອນນີ້ນະ ວ່າຖ້າເອົາຜົວແລ້ວ ບັດໄປຢູ່ເຮືອນຜົວ ບັດຊິປະແມ່ແລ້ວບັດນີ້ເນາະ ປະແມ່ໄວ້ຢູ່ຜູ້ດຽວ. ໂດຍ. ແຕ່ວ່າມີອັນຄົນຢາກໄດ້ຢູ່ເນາະ ແຕ່ເກົ່ານັ້ນ ສະໄໝດຽວນີ້ບໍ່ເຫັນໃຜຢາກມັກມັນ. ໂອ້ ລາວເປັນຄົນຂະຫຍັນຊ້ຳເນາະ. ໃຜໄດ້ເປັນຜົວນີ້ກໍສະບາຍແລ້ວເນາະ. ມັນບໍ່ໄດ້ວຸ່ນວາຍ ຢາກໄດ້ຜົວ ມັນຢາກເຮັດວຽກ. ໂອ້ ອັນນີ້ຖາມຈາກຜູ້ເປັນແມ່ໄດ໋ນີ້ພີ່ນ້ອງ ຄືລາວເລື່ອງຄູ່ຄອງ ເລື່ອງຜົວເມຍນີ້ ເຮົາບໍ່ໄດ້ວຸ່ນວາຍເລີຍເນາະ. ໂດຍ. ອັນນີ້ຊີວິດລາວຈັ່ງດີນະພີ່ນ້ອງ ລາວບໍ່ໄດ້ກະວົນກະວາຍທາງນີ້ ມີແຕ່ຕັ້ງໃຈເຮັດວຽກເຮັດງານ. ຖາມວ່ານ້ອງເພິ່ນເປັນຄົນແບບເຮັດວຽກງານໜັກນີ້ ແບບຂີ້ຮ້າຍຂີ້ເດບໍ່? ກໍບໍ່ແມ່ນເດ້ພີ່ນ້ອງ ນ້ອງເພິ່ນເປັນຄົນຍິ້ມຫວານເກັ່ງເດ້ເນາະ. ໂດຍ. ລູກລາວນີ້ພີ່ນ້ອງເອີຍ. ວ່າແລ້ວຄັນເອົາຜົວແລ້ວກໍຈຳເປັນຕ້ອງແຍກກັບອັນນ່າ ອັນນີ້ແລ້ວບັດນີ້ເນາະ. ໂດຍ. ລຳບາກແລ້ວພີ່ນ້ອງ. ເຮືອນຢູ່ນີ້ນະ ປຸກໄດ້ຈັກປີແລ້ວແມ່? ຖາມອີກກ່ອນ ມື້ນັ້ນເນາະ. ເຫິງແລ້ວລູກເອີຍ. ໄດ້ບໍ່? ໄດ້ 10 ປີ. 10 ປີ. ຂ້ອຍກໍລືມແລ້ວ. ໄມ້ເຮືອນນີ້ ອັນໄມ້ຜົວບໍ່ຫາໃຫ້? ໂດຍ. ມັນກະ ເຮືອນຄົວນີ້ກະລູກເຂີຍຊ່ອຍນີ້. ອໍ ເຮືອນນີ້ບໍ່? ໂດຍ. ລູກເຂີຍປຸກຊ່ອຍ ເຮັດຊ່ອຍ. ໂດຍ. ລູກ ຂ້ອຍເຫັນບໍ່ມີເງິນເຮືອນຄົວ ມັນປຸກຊ່ອຍ. ດີຢູ່ ທັງອັນລູກເຂີຍສອງຄົນກະ ເຂົາເຈົ້າກະນິໄສດີເນາະ. ໂດຍ. ຖືວ່າອັນທາງແມ່ເຖົ້າເດັກມາໃຊ້ກະຖືວ່າ ໂອ້ ໂອເຄຢູ່ເດ້ພີ່ນ້ອງ. ມື້ນັ້ນກະຄືວ່າໃຫ້ມາຕັດອັນປ່າຢູ່ນີ້ກະ ລາວກະມາເນາະ. ໂດຍ. ວຽກງານກະຖືວ່າເຂົາເຈົ້າກະເບິ່ງແຍງກັນດີຢູ່ເດ້. ເຂີຍແດງນະຢູ່ບ້ານກະສິກີພີນນີ້ເນາະ. ໂດຍ. ແລ້ວກະອີກໜຶ່ງນະຢູ່ບ້ານຫຍັງເກາະ? ບ້ານບັງເບັງ. ບ້ານບັງເບັງເຂົ້າໄປທາງໃນພຸ້ນແຫຼະເນາະ. ໂດຍ. ບ້ານໄກພຸ້ນແຫຼະພີ່ນ້ອງ ທາງຕົງຂ້າມບ້ານສະມູນເນາະ. ລູກເຄີຍໄປແລ້ວບ້ານບັງເບັງ. ເຮົາເຄີຍເຂົ້າໄປຢູ່ ແຕ່ວ່າມັນ ຊ່ວງນັ້ນເຮົາໄປຊ່ວງຝົນຕົກແຫຼະ ນ້ຳຫ້ວຍເດ້. ໄປບໍ່ໄດ້ລົດ ກໍເລີຍກັບມາຊື່ໆ ກໍເລີຍບໍ່ໄດ້ໄປແຕ່ຫຶງເລີຍ. ຍາມຝົນຕົກບ້ານບັງເບັງລຳບາກ. ໂອ້ຍ ນ້ຳ ຫຼາຍ ພາຍເຮືອໄປ. ບໍ່ມີເຮືອ. ເຈົ້າລຸຍໄປເລີຍນະ ມັນນ້ຳຫຼາຍຕອນນັ້ນນະ. ບັດນີ້ແມ່ ອັນວ່າ ຄືໄດ້ຍິນວ່າທາງອັນ ຊິໄດ້ເຮັດສຳມະໂນຄົວຊັ້ນບໍ່? ໂດຍ. ໂອ້ ເຈົ້າບໍ່ໄດ້ຂຶ້ນທະບຽນຕັ້ງແຕ່ຫຶງແລ້ວບໍ່ນີ້ນະ? ບໍ່ມີເງິນ. ອໍ ໂທ້ເນາະ. ລາໄປຮັບຈ້າງເຂົາໄດ້ແສນໜຶ່ງ ສອງແສນ ໝົດ ຊື້ແປ້ງນົວກິນ ເກືອກິນ. ມີຄອບຄົວບໍ່ໄດ້ເຮັດ ເນາະ ບໍ່ມີເງິນ. ບໍ່ໄດ້ ຍັງບໍ່ໄດ້ຂຶ້ນແບບຈົດທະບຽນຢູ່ເດ້ນີ້ເນາະ. ໂດຍ. ບັດນີ້ກໍຊິໄດ້ເຮັດແລ້ວບັດນີ້ເນາະ. ໂດຍ. ຊິໄດ້ເຮັດເພື່ອຄວາມສະດວກສະບາຍ ກໍເປັນຄົນລາວເຮົານີ້ແຫຼະພີ່ນ້ອງ ລາວນີ້ແຫຼະແທ້ໆເລີຍແຫຼະ ແຕ່ວ່າບໍ່ໄດ້ຂຶ້ນທະບຽນເນາະ ກໍຍັງຂາດຫຼາຍຢູ່. ຄັນຊິເວົ້າກໍແບບວ່າຄືຄອບຄົວແຍກໃໝ່ຫັ້ນແຫຼະ ແຍກເຮືອນຕ່າງ ແລ້ວບັດນີ້ຍັງບໍ່ທັນໄດ້ຂຶ້ນຄອບຄົວໃໝ່ ແຕ່ວ່າທາງລາວບັດເປັນ ຄັນຊິເວົ້າວ່າຄອບຄົວໃໝ່ກໍບໍ່ແມ່ນ ມັນເກົ່າແລ້ວລະເນາະ ແຕ່ວ່າດ້ວຍຄວາມທີ່ເງິນບໍ່ມີພຽງພໍພີ່ນ້ອງ ເລີຍບໍ່ໄດ້ເຮັດ. ແຕ່ວ່າເຮັດສະມາຄົມໃນບ້ານເມືອງເຮົາ ເວລາເສຍຫັ້ນເສຍນີ້ກໍເສຍຄືກັນບໍ່ແມ່? ເສຍຄ່າປະກັນໄພ ຫຼືວ່າເສຍຫຍັງເກັບ ເສຍຄືກັນ ບ້ານເມືອງເຮົານະ ເສຍຄືກັນ ເສຍຄືກັນບໍ່? ໂດຍ. ເກັບຄືກັນນະເນາະ. ໂດຍ. ຄ່າປະກັນໄພ ຄ່າຄົນເສຍຄົນຕາຍຈັ່ງຊີ້ໄດ໋. ເອົາ ເຂົາເກັບ ເກັບຄືກັນບໍ່? ໂດຍ. ບາດອັນນ່າ ຂຶ້ນສຳມະໂນຄົວແລ້ວກະ ເວລາໄປຫາໝໍ ເຈັບໄຂ້ໄດ້ປ່ວຍນີ້ ກໍເອົາຍື່ນໃຫ້ໝໍນີ້ ມັນ ຫຼັງຈາກຈ່າຍສູງແລ້ວ ເຮົາກໍຊິໄດ້ຈ່າຍຕ່ຳ. ໂດຍ. ມັນຊິເປັນຖືກແດ່ຈັກໜ້ອຍ. ໂດຍ. ບໍ່ໄດ້ເຮັດຈັກເທື່ອເລີຍເນາະ. ໂດຍ. ບໍ່ມີເງິນ. ນີ້ເວົ້າເລື່ອງນີ້ກໍມັນຕ້ອງມາຂໍໃບຮັບຮອງໃຫ້ຄົນເຊັນຊື່ຫຼາຍຄົນໄດ໋ນີ້ເນາະ ເປັນພະຍານ ໄປຢືນຢັນຫຼາຍຄົນຢູ່ເດ້ພີ່ນ້ອງ. ຫຼັກໆເລີຍກໍໃຫ້ທາງໃນບ້ານນັ້ນແຫຼະເນາະ. ໂດຍ. ໃນບ້ານຢືນຢັນ ແລ້ວກໍທາງຍາດພີ່ນ້ອງຢືນຢັນວ່າເຈົ້ານັ້ນເປັນຄົນບ້ານນີ້ ແລ້ວກໍແປະໂປ້ ເຊັນຊື່ຫັ້ນນະ ຈັ່ງໄປອັນນີ້ ເພາະມັນຕ້ອງມີພະຍານນຳ. ບາງຄົນບາງເທື່ອບາງທີນີ້ ເພິ່ນຄິດວ່າຄົນຕ່າງຊາດເດ້ເນາະ ມາຢູ່. ໂດຍ. ເຈົ້າບໍ່ໄດ້ແມ່ນຄົນຫວຽດນາມບໍ່? ບໍ່. ຄົນລາວເຮົານີ້ບໍ່? ຄົນລາວ. ແຕ່ປູ່ແຕ່ຍ່າກໍຄົນລາວ. ຍ່າຄົນລາວເຮົານີ້ແຫຼະເນາະ. ໂດຍ. ຂອງປູກຂອງຝັງນີ້ກໍເຈົ້າບໍ່ເປັນຄົນປູກອັນນີ້ແມ່? ໂດຍ. ໝາກເມົ້າກໍມີເນາະ. ໝົດມັນຕາຍ. ໂອ້. ກະດິນເຂົາຖອກ ກະດິນແຕ່ທາງຫັ້ນ. ໂດຍ. ລາຍຫີນ ມັນບໍ່ໄດ້ງາມ. ຍາມຝົນມັນງາມ ຍາມແດດມັນຕາຍໝົດ. ກົກໝາກເມົ້າເດ້ນີ້ເນາະ. ໂດຍ. ສົ້ມນີ້ໝາກນີ້ ສົ້ມແຊບໝາກນີ້ນະ. ຫາກເດືອນ 5 ເດືອນ 6 ພຸ້ນແຫຼະ ມັນຈັ່ງຊິໄດ້ກິນ. ບໍ່ມີດິນຫຼາຍ ຄັນມີດິນຫຼາຍ ໂອ້ຍ ປູກຫຼາຍ. ແຕ່ວ່າອັນດິນໝ່ອງປຸກເຮືອນນີ້ກໍຂອງເຈົ້າເລີຍແທ້ໆນີ້ເນາະ. ໂດຍ. ປູກກ້ວຍປູກຫຍັງໄປເນາະ ຮິມຫ້ວຍຮິມຮ່ອງ. ໂອ້ຍ ຍເນາະ ເນາະ. ນີ້ແຖວນີ້ພຽງໆ. ອັນນ່າ ພໍ່ລາວທີ່ລາວຍັງບໍ່ທັນໄດ້ເສຍ ລາວກໍເປັນຄົນບ້ານດຽວກັນກັບເຈົ້ານີ້ບໍ່? ໂດຍ. ບ້ານສະກີນີ້. ເປັນຄົນບ້ານສະກີບໍ່? ໂດຍ. ຜົວດຽວເມຍດຽວນະເຈົ້ານີ້ເນາະ? ໂດຍ. ຜົວດຽວເມຍດຽວ ແລ້ວກໍບໍ່ໄດ້ເອົາເລີຍເນາະ? ບໍ່. ໄດ້ລູກນຳກັນຈັກຄົນກໍ? ສາມສີ່ ຜູ້ໜຶ່ງມັນເສຍແລ້ວ. ໂອ້ ໄດ້ຢູ່ສີ່ຄົນ. ໂດຍ. ຜູ້ຍິງໝົດເລີຍບໍ່? ໂດຍ. ຜູ້ຊາຍນະມັນເສຍແລ້ວ. ຕອນນີ້ນັ້ນມີລູກສາວນັ້ນສາມຄົນເນາະ? ໂດຍ. ຢູ່ສາມຄົນ ສອງຄົນນະເອົາຜົວແລ້ວ ພີ່ນ້ອງ ມີຄອບຄົວແລ້ວ. ບັດນີ້ຄົນລູກສາວຫຼ້ານີ້ແມ່ນນ້ອງແຄນີ້ເນາະ? ໂດຍ. ຢູ່ນຳລາວນີ້ພີ່ນ້ອງ. ອັນນ່າ ຜູ້ທີ່ເສຍນັ້ນເປັນຜູ້ຊາຍ? ໂດຍ. ເປັນອ້າຍບໍ່? ໂດຍ. ອ້າຍດອກແຄບໍ່? ອ້າຍຜູ້ທີສອງ. ອ້າຍຜູ້ທີສອງ. ເສຍແຕ່ນ້ອຍບໍ່ນີ້? ໂດຍ. ແຕ່ນ້ອຍ ເສຍແຕ່ນ້ອຍ. ແບບເຈັບໄຂ້ໄດ້ປ່ວຍນີ້ບໍ່? ເຈັບທ້ອງ. ໄຂ້ເຈັບທ້ອງ. ໂດຍ. ບໍ່ມີຢາຊື້. ໂອ້ ໄຂ້ເຈັບທ້ອງ ບໍ່ມີຢາຊື້ ກໍເລີຍເສຍຊີວິດເນາະ? ໂດຍ. ເສຍຢູ່ນີ້ບໍ່? ໂດຍ. ແຕ່ກ່ອນນີ້ກໍເຮືອນຫຼັງນີ້ບໍ່ ຢູ່ກະ? ແຕ່ເກົ່ານັ້ນຢູ່ພຸ້ນ ຍ້າຍແຕ່ພຸ້ນຢູ່ນີ້. ແຕ່ກີ້ນະປຸກເຮືອນຢູ່ໂຊນຝັ່ງນັ້ນບໍ່? ໂດຍ. ເຮືອນທາງນ້ອງກອງມີພຸ້ນບໍ່ແມ່? ເດັ່ນອ້າຍກອງມີ ອ້າຍພໍ່ກອງມີ. ບັດນີ້ເລີຍຍ້າຍມາປຸກຢູ່ນີ້ບັດນີ້? ໂດຍ. ໂອ້ ແຕ່ສ້າງຄອບຄົວແລກໆ ນັ້ນຢູ່ພຸ້ນເນາະ? ໂດຍ. ໂອ້. ເອົາ ສາພີ່ນ້ອງເນາະ ກະຖາມເລື່ອງລາວນຳກັນເນາະ. ໂດຍ. ຮ້ອນຢູ່ບໍ່ນອນມື້ຄືນ? ຮ້ອນ ໂອ້ ບໍ່ມີພັດລົມ. ຮ້ອນໂພໂລເດ້ນີ້ເນາະ. ເອົາເຈ້ຍເຮັດພັດລົມ. ເອົາເຈ້ຍ ເຈ້ຍກະລາດບີບໍ່? ພໍໄດ້ນອນຫຼັບເນາະ. ເຮົາກໍອາບນ້ຳສອງເທື່ອ ເພື່ອຊິນອນຫຼັບມື້ຄືນນີ້ກະ. ຕອນແລງອາບແລ້ວ ຕອນຊິນອນປະມານ 9 ໂມງ ໄປອາບອີກ. ແລ້ວມັນຮ້ອນແຮງດີດອໄດ້ ບໍ່ໄຫວ. ມີພັດລົມໃຄແດ່ ຄືແມ່ກໍບໍ່ມີນັ້ນຍາກ ລຳບາກ. ໂອ້ ມີພັດລົມກໍບໍ່ໄດ້ແລ້ວ ເຈົ້າບໍ່ມີໄຟເນາະ. ໂດຍ. ໄຟຟ້າບໍ່ມີພີ່ນ້ອງ. ມັນກໍຍາກຢູ່ຫັ້ນແຫຼະ. ອາກາດຮ້ອນອ້າວ ແດດແສບບີໆ ແຕ່ວ່າໃນເຮືອນຊານກໍຂອງປູກຂອງຝັງຫຼາຍເນາະ. ໂດຍ. ເຈົ້າກິນເອັມຮ້ອຍຢູ່ບໍ່ແມ່? ຮະ? ເອັມຮ້ອຍເຈົ້າກິນຢູ່ບໍ່? ກິນ. ເວລາເຈົ້າໄປທາງໄຮ່ທາງຫຍັງກໍກິນຢູ່ບໍ່? ກິນ. ເອັມຮ້ອຍນະ? ໂດຍ. ເວົ້າແທ້ນີ້ເຈົ້າກິນແທ້ບໍ່? ເວົ້າຍາກ ບໍ່ເຂົ້າໃຈສ່ຳໃດ ສາລາວຍາກ. ເອົາ ນີ້ ເອັມຮ້ອຍນີ້ເຈົ້າກິນບໍ່? ບໍ່ຢາກກິນມັນລູກເອີຍ. ເອົາໄວ້ໃຫ້ລູກ. ບໍ່ ແຕ່ວ່າທີ່ຜ່ານມານີ້ເຈົ້າກິນຢູ່ບໍ່? ກິນ. ກິນຢູ່ເນາະ. ໂດຍ. ຫາກຄືວ່າໄດ້ກໍບໍ່ປານໃດດອກເນາະ ມັນນ້ຳມັນຖາມເບິ່ງ ເອົາຊື້ເອັມຮ້ອຍມາໃຫ້ ຢ້ານວ່າອັນເຮັດວຽກເຮັດງານຫັ້ນນະພີ່ນ້ອງເອີຍ. ເນາະ ເອົາ ກະດີໃຈນຳເດີແມ່ເດີ. ໂດຍ. ຖືວ່າມີທັງຜູ້ໃຫຍ່ເອັຟຊີ ເພິ່ນຮັກເພິ່ນຫອມໃຫ້ຄວາມສົນໃຈເນາະ ທາງຄອບຄົວ ຫຼືວ່າຫຼັກໆໄດ້ກະທາງນ້ອງດອກແຄ ລາວກະເປັນຄົນເວົ້າຈາມາລະຍາດທ່າທາງດີ ເວົ້າຕົງໄປຕົງມານະ ມັນກະເລີຍທຳໃຫ້ຜູ້ໃຫຍ່ເພິ່ນອຸປະຖຳຄ້ຳຊູເນາະ ຖືວ່າມີຂ່າວດີເຂົ້າມາເລື້ອຍໆຢູ່ເນາະ. ໂດຍ. ເນາະ ອັນນັ້ນພີ່ນ້ອງ ແຮະ ກັດຫຍັງຫະ? ມັນມານບໍ່ນີ້ນະ? ມັນມານ. ຍັງບໍ່ທັນໄດ້ລູກບໍ່? ໂດຍ. ອໍ ທ້ອງບັກໃຫຍ່ນີ້ເນາະ. ຊິຫຼຸດມື້ໃດເດ້. ເວລາມັນເກີດລູກ ລູກຢາກໄດ້ບໍ່ ລູກມັນບໍ່? ໂອ້ຍ ບໍ່ ບໍ່ ຢູ່ເຮືອນເຮົານີ້ຫ້າໂຕຫາກກໍໄດ້ນີ້. ຫຼາຍ ເຮືອນເຮົາໝາໃຫຍ່ຊ່ຳນີ້ມີຢູ່ສີ່ໂຕ. ເຮົາມັກລ້ຽງໝາຢູ່ເຮືອນນະ ເວລາມັນເຫົ່າໜ້າບ້ານເຮືອນຊານຄົນມາ. ໝາໃຫຍ່ນະຫ້າໂຕ ໝາໃຫຍ່ນັ້ນສີ່ ໝາພັນແບບນີ້ ແລ້ວກະມີໝານີ້ເປັນຫ້າ ແລ້ວກະໄລ່ອອກມານີ້ກະອີກຫ້າໂຕ ເປັນ 10 ໂຕເລີຍ. ແຕ່ວ່າຫາກບໍ່ໄດ້ເອົາລ້ຽງໄວ້ຫຼອກ ອັນເຂົາເຈົ້າ ບ້ານໃກ້ເຮືອນຄຽງ ພີ່ນ້ອງເພິ່ນຊິເອົາມືລ້ຽງຕໍ່. ເອົາໄວ້ລ້ຽງນະບໍ່ໄຫວຫຼອກ ບໍ່ມີເຂົ້າເກືອ. ເອົາໄວ້ ນີ້ລາບຮັກແພງອັນນີ້ ໂອ້ຍ ມັນມີຮ້ານລະມີ ມັນໃຫ້ມາກິນ. ແມ່ນແຫຼະ ມັນກະອັນນັ້ນຄືກັນເນາະ ເນາະ. ເອົາ ພີ່ນ້ອງເອີຍ ກ່ອນເນາະ ໄດ້ເທົ່າໃດແລ້ວເວລາ. ອ້າວ ສະບາຍດີ ສະບາຍດີ. ໂດຍ ໂດຍ ເອົາ ກຳລັງຊິໄປຫາຢູ່ຫາກິນເນາະ. ໂດຍ. ແມ່ລົງມາພີ້ກໍໄດ້ ເອົາເອັມຮ້ອຍໃຫ້ລາວກ່ອນ. ອັນນີ້ເລີຍ ເອົາໃຫ້ເຈົ້າແລ້ວ ໂດຍ ຄັນເຈົ້າບໍ່ກິນກໍບໍ່ເປັນຫຍັງ ເອົາໄວ້ໃຫ້ຜູ້ເພິ່ນນັ້ນແຫຼະ. ໂອ້ ເຮັດວຽກເຮັດງານນັ້ນແຫຼະພີ່ນ້ອງ ແຕ່ວ່າກໍກິນໄດ້ຢູ່ດອກ. ເອົາແມ່ເດີ. ໂດຍ. ໂດຍ ເອົາ. ໂດຍ ໃຈ. ໂດຍ ໂດຍ ແມ່ ເອົາແຫຼະ ກິນກວດໜຶ່ງກໍພໍເດີ. ໂດຍ. ແລ້ວກໍເອົາໄວ້ໃຫ້ລູກສາວກໍໄດ້. ໂດຍ. ຢ່າໄປກິນບາດດຽວເດີນະ. ເອົາປົດອັນນີ້ມາໃຫ້ເຮົາແດ່ ນ້ຳຄໍ. ໂອ້ ລືມ. ໂດຍ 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 ເອົາ ພີ່ນ້ອງເອີຍເນາະ ກະ ຂອບໃຈ ຂອບໃຈລູກເອີຍ. ຕອນທີແລກວ່າຊິຊື້ມາໄວ້ໃຫ້ທາງຜູ້ຊາຍນະ ພີ່ນ້ອງ ຜູ້ເພິ່ນເຮັດວຽກເຮັດງານ ແຕ່ວ່າຕາມຫຼັກນີ້ກະຢາກໃຫ້ກິນພວກເປັນນົມເປັນຫຍັງພຸ້ນແຫຼະພີ່ນ້ອງ. ແຕ່ວ່າ ເອົາ ນານໆທີໄດ້ອີກດອກ ລາວກໍເຄີຍກິນຢູ່ເນາະ. ໄປຫັ້ນແຫຼະເນາະ ຢູ່ເຮືອນລາວກໍມີແສງຕາເວັນແຜງດຽວນີ້ແຫຼະພີ່ນ້ອງເອີຍ ແຜງດຽວໜ້ອຍດຽວນີ້ແຫຼະ ພໍໄດ້ອັນ ຍາມກາງຄ່ຳກາງຄືນມາ. ເນາະ ຄລິບນີ້ກໍຊິໄດ້ລ່ຳລາອີກຄືເກົ່າຄືເດີມເດີພີ່ນ້ອງເດີເນາະ. ດຽວພົບເຈີກັນໃນຄລິບໜ້າເນາະ ຢູ່ດີມີແຮງ ລ່ຳລວຍ ລ່ຳລວຍ ມາຮູ້ຈັກນຳກັນເນາະ ພູດຄຸຍນຳກັນ ສຳລັບທາງແມ່ນ້ອງຫຼອກແຄ ຫຼືວ່າສາວສີຫຼອກແຄນີ້ແຫຼະພີ່ນ້ອງເນາະ. ບາຍບາຍພີ່ນ້ອງເນາະ ພົບເຈີກັນໃນຄລິບໜ້າ ສະບາຍດີເດີພີ່ນ້ອງເດີ.